ສະບາຍດີທຸກຄົນ ເຈີກັນອີກແລ້ວເນາະ ເຈີກັນ EP 2 ເດີ ໂຕນີ້ນະ. ຄລິບເກົ່າເນາະ ເຮົາກໍອອກຈາກບ້ານນາຄຳມາຫາບ້ານນາລັງເນາະ. ຄລິບ EP 2 ເຮົາຈະອອກຈາກນາລັງຈົນຮອດບ້ານນາທອງ ຮອດປ້ຳນ້ຳມັນພາດເດີ. ເອົາ ທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງທຸກຄົນເນາະ ຢູ່ກັບຊ່ອງຄືເກົ່າເນາະ ຊ່ອງທ່ຽວກັບຂ້ອຍເນາະ ຫຼືວ່າ Travel with me ເຈີກັນອີກແລ້ວ. ຄລິບນີ້ກະຂີ່ລົດຄືເກົ່າເນາະ ຄລິບນີ້ກະພາພີ່ນ້ອງມາຂີ່ລົດອັບເດດເສັ້ນທາງລະຫວ່າງເມືອງເຟືອງເນາະ ລະຫວ່າງເສັ້ນທາງເມືອງເຟືອງ ແຕ່ລະບ້ານແຕ່ລະຈຸດເນາະ ເບິ່ງວິວງາມໆລະຫວ່າງທາງເນາະ. ຕອນນີ້ກໍປະມານ 2 ຫາ 3 ໂມງແລ້ວ ທີ່ຂ້ອຍຂີ່ລົດນີ້ ເມກໝອກ ໂອ້ຍ ພາບມຸມສູງນີ້ງາມຫຼາຍ ງາມຫຼາຍ ຂີ່ລົດນີ້ຊິວຂະໜາດເລີຍ. ໂດຍສະເພາະບ້ານນາລັງນີ້ແຫຼະ ມັນຈະມີຜາໂຕໜຶ່ງກໍບໍ່ ເປັນພູເຂົາຕັ້ງສະຫງ່າຢູ່ທີ່ກາງຫົນທາງເລີຍ ງາມອີ່ຫຼີ. ໃຜທີ່ມາເສັ້ນນີ້ຢ່າລືມແວະເດີທຸກຄົນເດີ. ຄືຂ້ອຍເອງກໍເຄີຍເອົາລົງຄລິບຫຼາຍຄລິບແລ້ວເນາະ ທີ່ໄປເບິ່ງ ຍ້ອນເບິ່ງຄລິບເກົ່າໆໄດ້ວ່າ ບ່ອນເຊັກອິນຢູ່ບ້ານນາລັງນີ້ນະ ງາມເໝາະ. ຕອນນີ້ທຳມະຊາດຊ່ວງນີ້ນະ ຂຽວງາມຫຼາຍ. ຄັນມາຊ່ວງເຊົ້າກໍມີໝອກເນາະ ມີໝອກ ແລ້ວກໍອາຍເຢັນໆຫັ້ນນະ. ຄັນມາຊ່ວງແລງກໍມີແດດ ມີເຟືອ ມີເມກແບບນີ້ເນາະ ແດດກ້າໆ. ແຕ່ທີ່ຈິງທີ່ເຮົາແດດແບບນີ້ນະ ມັນບໍ່ໄດ້ຮ້ອນເລີຍເດ້ທຸກຄົນ. ຂີ່ລົດຈັກນີ້ແບບ ຟີລແບບເຢັນໆ ແລ້ວມີອາຍແດດຮ້ອນໆ ບໍ່ເຖິງຂັ້ນວ່າຮ້ອນແບບໄໝ້ແສບຫັ້ນນະ. ອັນນີ້ກໍເປັນຟີລລະຫວ່າງທາງເນາະ. ໂອ້ຍ ງາມຫຼາຍທຸກຄົນ. ຢາກໃຫ້ທຸກຄົນໄດ້ມາລອງສຳຜັດເບິ່ງເດີ ເສັ້ນທາງເສັ້ນນີ້ເນາະ. ເບິ່ງວິຖີຊີວິດຂອງພໍ່ແມ່ປະຊາຊົນເຂດນີ້ເນາະ. ເຂົາເຈົ້າກໍດຳລົງຊີວິດເນາະ ທຳມາຄ້າຂາຍ ໄປໄຮ່ໄປສວນມາເນາະ. ອັນນີ້ກໍລົດນັກທ່ອງທ່ຽວທັງລາວທັງໄທເນາະ ທີ່ເຮົາເຫັນຢູ່ໃນຄລິບນີ້ເນາະ. ຖ້າຜູ້ໃດເຫັນຢູ່ໃນຄລິບນີ້ກໍຢ່າລືມທັກທາຍເດີ ຄອມເມັນມາທັກທາຍແອດມິນເດີທຸກຄົນເດີ ໃຫ້ມີກຳລັງໃຈເຮັດຄລິບແບບນີ້ ເດີນທາງອັບເດດເສັ້ນທາງເນາະ. ຄືເສັ້ນທາງເມືອງເຟືອງນີ້ ຂ້ອຍເອງນີ້ກໍຈະທ່ຽວທຸກອາທິດພຸ້ນແຫຼະ ເພາະວ່າຂ້ອຍຈະທ່ຽວໄປບ້ານເນາະ ທ່ຽວໄປບ້ານ ແລ້ວກໍທ່ຽວວຽກແດ່ນະ ອາທິດລະເທື່ອ ອາທິດລະສອງເທື່ອເນາະ ບາງເທື່ອກໍເນາະ ເດືອນໜຶ່ງກໍທ່ຽວປະຈຳ. ສຳລັບເສັ້ນນີ້ ຈະມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເຫັນນຳກັນເນາະ ຜູ້ທີ່ຢູ່ໄກ ຜູ້ທີ່ອອກຈາກບ້ານໄປແລ້ວ ບໍ່ໄດ້ມີໂອກາດກັບມາເນາະ ກໍກົດຕິດຕາມຊ່ອງນີ້ໄວ້ເດີ. ຊ່ອງນີ້ຈະອັບເດດກ່ຽວກັບແຂວງວຽງຈັນເຮົານີ້ແຫຼະເປັນຫຼັກນະ ສ່ວນຫຼາຍ ເພາະວ່າແອດມິນກໍເປັນຄົນແຂວງວຽງຈັນເນາະ ເປັນຄົນໂພນໂຮງນີ້ເອງເນາະ ຄົນບ້ານແສນສຸມ ເມືອງໂພນໂຮງນີ້ເອງ ຊິມາອັບເດດກ່ຽວກັບເສັ້ນທາງແຂວງວຽງຈັນນີ້ເປັນຫຼັກຫັ້ນນະ. ໄປເສັ້ນໃດກໍຖ້າມີເວລາຫຼາຍກໍຊິໄດ້ມາອັບເດດເນາະ ມາອັບເດດໃຫ້ເບິ່ງວ່າ ເສັ້ນທາງແຕ່ລະຈຸດຂອງແຂວງວຽງຈັນເຮົາ ດຽວນີ້ນະ ມັນເປັນຈັ່ງໃດແລ້ວຫັ້ນນະ ມັນເປັນຕາຢາກມາທ່ຽວບໍ່ຊັ້ນນະ. ບາງຄົນເນາະ ຢູ່ໄກ ໂອ້ຍ ຢູ່ວຽງເນາະ ເພິ່ນຢູ່ວຽງ ເພິ່ນບໍ່ໄດ້ມາບ້ານດົນແລ້ວ ແລ້ວເພິ່ນມີລົດນ້ອຍບໍ່ຊັ້ນນະ ມີລົດເກັງບໍ່ກ້າມາຊັ້ນນະ. ສະໄໝແຕ່ກີ້ເນາະ ທາງເມືອງເຟືອງ ຫຼືວ່າທາງເຂດແຂວງວຽງຈັນນະ ແມ່ນໃຜກໍບໍ່ຢາກມາ ລົດເກັງມາເນາະ ກໍຍາກ. ຄັນເອົາມາກໍໜຶ່ງມາເນາະ ຫົນທາງເປັນຂຸມ ຫົນທາງຂີ້ໝຸນ ເຂົາຄິດເຫັນສະພາບນີ້ເລີຍນະ. ກັບມາຮອດປີ 2024 ແລ້ວ ອັນນີ້ກໍອັບເດດລ່າສຸດເລີຍເນາະ ມື້ວັນທີ 5 ເນາະ ທີ່ເຮົາອອກເດີນທາງມາເນາະ ເປັນວັນທີ 5 ເດີ ເວລາປະມານ 2 ໂມງ 2024 ວັນທີ 5 ເດືອນ 10 2024 ເນາະ ທີ່ເຮົາອັບເດດອັດຄລິບລົງນີ້ ເວລາປະມານ 2 ໂມງຫາ 3 ໂມງເນຍ ທີ່ເຮົາອັບເດດຄລິບໂຕນີ້ເນາະ ທຸກຄົນເນາະ. ໂຕນີ້ກໍເບິ່ງນຳກັນເນາະ ແຕ່ລະບ້ານເນາະ ໂອ້ຍ ຫົນທາງນີ້ມາໄດ້ສະບາຍເນາະ ທຸກຄົນເນາະ. ຫຼາຍຄົນກໍດຽວນີ້ກໍແນະ ກັບມາໃນຊ່ວງບັນຍາຍເນາະ ທຸກຄົນເນາະ. ສຽງແອດມິນເອງກໍສຽງບໍ່ຄ່ອຍດີປານໃດເນາະ ເປັນຄົນສຽງບໍ່ຄ່ອຍຫວານເນາະ ແຕ່ໜ້າຕານີ້ບອກເລີຍວ່າໂຄດຫວານ. ອັນນີ້ກໍເປັນລົດທີ່ນັກທ່ອງທ່ຽວເນາະ ເຂົາເຈົ້າມາຫຼິ້ນອ່າງນ້ຳຕົງ ຫຼືວ່າມາວັດສິນໄຊຍະລາມຫັ້ນນະ ເຂົາເຈົ້າກໍເຈີເນາະ ລະຫວ່າງທາງ. ອັນນີ້ກໍແອດມິນກໍເປັນຄົນແຊງເນາະ ທຸກຄົນເນາະ ແຊງ. ເຮົາກໍຂີ່ບໍ່ໄດ້ໄວເດ້ນີ້ ເຮົາຂີ່ຫົນທາງເສັ້ນນີ້ ເຮົາຖ່າຍຕິດກ້ອງໄປນີ້ ເຮົາຈະຂີ່ບໍ່ໄດ້ໄວ ເຮົາຂີ່ຈະປະມານ ໄວສຸດກໍປະມານ 80 ແຫຼະ. ອັນນີ້ ນນີ້ກໍລົດສວນໄປສວນມາຫົນທາງນີ້ ໂອ້ຍ ລົດນັກທ່ອງທ່ຽວ ທັງຄົນລາວຄົນໄທເນາະ ມາຫຼິ້ນຫຼາຍ. ສຳລັບສ່ວນຫຼາຍກໍພີ່ນ້ອງຄົນລາວນີ້ແຫຼະທີ່ມາທ່ຽວ ແລ້ວກໍພີ່ນ້ອງໄທນີ້ເປັນຫຼັກເລີຍ ພີ່ນ້ອງໄທທີ່ເຂົ້າເມືອງເຟືອງທີ່ຫຼາຍທີ່ສຸດຫັ້ນນະ ສ່ວນຫຼາຍນະ. ສາເຫັນແອດມິນກໍເດີນທາງເສັ້ນນີ້ເຫັນຕະຫຼອດເນາະ ສ່ວນຫຼາຍກໍເປັນພີ່ນ້ອງຄົນໄທ ເຂົາເຈົ້າມາອຸດໜູນເສດຖະກິດລາວ ກະຕຸ້ນເສດຖະກິດໃຫ້ມັນດີຂຶ້ນເນາະ. ກໍຂອບໃຈພີ່ນ້ອງໄທແຫຼະທີ່ມາອຸດໜູນພີ່ນ້ອງລາວເຂດນີ້ ໃຫ້ເສດຖະກິດຄ້າຂາຍເຂດເມືອງເຟືອງອີ່ຫຍັງໃຫ້ດີຂຶ້ນຫັ້ນນະ ກໍຂອບໃຈຫັ້ນນະ. ຂອບໃຈເປັນຕົວແທນຂອງໄທບ້ານ ເປັນຕົວແທນຂອງປະຊາຊົນລາວ ປະມານນີ້. ຂອບໃຈແທນ ຖ້າຄົນໄທໄດ້ເຂົ້າມາເຫັນເນາະ ກໍຝາກຂອບໃຈເດີ ຂອບໃຈຫຼາຍໆ. ອັນນີ້ຕັດມາຮອດຄລິບນີ້ເນາະ ກໍໜ້າຈະແມ່ນອັນມື້ທີ່ແອດມິນອັນກາຍເນາະ ໜ້າຈະແມ່ນງານເຮືອນດີບໍ ຫຼືວ່າແບບເຮືອນດີສົ່ງສະການອີ່ຫຍັງຫັ້ນນະ ລົດກໍເຕັມຫົນທາງເລີຍໂຕນີ້ເນາະ ລົດເຕັມເລີຍ. ຖືວ່າຄືມາສົ່ງສະການ ຖືວ່າຄົນຄືຊິມີໜ້າມີຕາພໍສົມຄວນຫັ້ນແຫຼະ ເບິ່ງລົດ ເບິ່ງຈາກລົດ ເບິ່ງຈາກພີ່ນ້ອງຂອງເພິ່ນທີ່ມານີ້ນະ. ອັນນີ້ກໍຕັດໄປອີກເນາະ ຕັດໄປແລ້ວ ຂີ່ມາອີກເນາະ ເບິ່ງວິວໄປເນາະ ຫົນທາງກໍ ໂອ້ຍ ງາມທຸກຄົນເດີ ງາມ ງາມ ງາມອີ່ຫຼີ. ຜູ້ໃດທີ່ມີລົດຈັກລົດນ້ອຍເນາະ ໂອ້ຍ ຄິດວ່າໄປເມືອງເຟືອງມັນຊິຍາກຄືແຕ່ກີ້ນະ. ເບິ່ງຄລິບນີ້ ກົດເຊບຄລິບນີ້ໄວ້ເລີຍເນາະ. ໝູ່ທີ່ວ່າ ໂອ້ຍ ບໍ່ຢາກໄປເມືອງເຟືອງເອີຍ ບໍ່ຢາກໄປຢາມບ້ານເມືອງດອກ ບ້ານເມືອງມັນມີແຕ່ທາງຍາກ ຂີ້ຟອກຂີ້ຝຸ່ນຫຼາຍນະ. ກົດແຊຄລິບນີ້ໃຫ້ເຂົາເບິ່ງເລີຍເດີວ່າເສັ້ນທາງເມືອງເຟືອງນີ້ມັນດີແລ້ວ ມັນດີກວ່າເສັ້ນທາງເລກທີ 13 ບ້ານແອດເນາະ ບ້ານແອດຢູ່ອັນກ້ອງພູພະເດ້ເນາະ ຢູ່ແສນສຸມເນາະ. ເສັ້ນທາງເລກທີ 13 ຍັງຂີ້ຮ້າຍ ຫົນທາງກໍຂີ້ຝຸ່ນເນາະ ຍັງຂີ້ຮ້າຍນະ. ໂຕນີ້ຖືວ່າໂອເຄເລີຍ ຫົນທາງເມືອງເຟືອງ ຂີ່ລົດໄປມາຫາສູ່ກັນໄດ້ສະບາຍ. ຄືແອດທ່ຽວກໍສ່ວນຫຼາຍກໍຢູ່ແສນສຸມ ທ່ຽວໄປບ້ານເນາະ ໄປບ້ານ ໄປຮ້ານຂອງແອດເອງເນາະ ຄືຮ້ານຂາຍໂທລະສັບ ກໍຄືຮ້ານອຳປີໂມບາຍ ຕັ້ງຢູ່ບ້ານປາກຮາງຫັ້ນນະ. ຜູ້ໃດຮູ້ຈັກກໍຢູ່ເຂດໃກ້ເຂດຄຽງກໍໄດ້ກາຍໄປກາຍມາກໍມາແວະແດ່ເດີທຸກຄົນເດີ ມາແວະອຸດໜູນແດ່ເດີ ອຸດໜູນແອດແດ່ຫັ້ນນະ. ແອດທ່ຽວໄປທ່ຽວມາເນາະ ແອດເປັນຄົນແຂວງວຽງຈັນເດ້. ອັນນີ້ມາຮອດແລ້ວ ມາຮອດແຖວນີ້ແລ້ວນີ້ເນາະ ຫົນທາງນີ້ພຸ້ນນະ ເຫັນວິວຂ້າງຊ້າຍຂ້າງຂວາງາມ. ຂ້າງຊ້າຍກໍເປັນວິວທົ່ງໄຮ່ທົ່ງນາ ຂ້າງຂວາກໍເປັນໂຮງຮຽນເນາະທຸກຄົນເນາະ ກາຍມາໂຮງຮຽນນະເນາະ. ກະເບິ່ງວິວໆໄປເນາະ ຄ່າວໆເນາະທຸກຄົນເນາະ. ດຽວໄປຮອດຈຸດໃດຈຸດໜຶ່ງ ແລ້ວກະຊິອະທິບາຍບັນຍາຍໃຫ້ອີກເບິ່ງເນາະ. ຕອນນີ້ເຮົາກໍຂັບມາເລື້ອຍໆນະທຸກຄົນເນາະ ຂັບມາເລື້ອຍໆ. ນີ້ເສດຖະກິດຂອງເມືອງເຟືອງເນາະ ເຫັນບໍ່ ພໍ່ແມ່ປະຊາຊົນ ຊ່ວງນີ້ເຂົາເຈົ້າກຳລັງກ່ຽວເຂົ້າໃດ໋. ກ່ຽວເຂົ້າດຽວນີ້ເຂົາບໍ່ໄດ້ໃຊ້ຄົນກ່ຽວແລ້ວໃດ໋ ທຸກມື້ນີ້ເຂົາໃຊ້ເປັນລົດກ່ຽວໝົດແລ້ວດຽວນີ້ນະ. ເຫັນລົດຮອນໄດກາຍມາເມື່ອກີ້ ເຂົາເຈົ້າກໍເສດຖະກິດຂອງທ້ອງຖິ່ນແຫຼະ ຄ້າເຂົ້າແຫຼະເປັນຫຼັກເລີຍ. ເມືອງເຟືອງນີ້ ນີ້ແຫຼະທີ່ແມ່ຄ້າ ສາວແມ່ຄ້າມັກມາຊື້ເຂົ້າໄປຂາຍໃຫ້ພີ່ນ້ອງຢູ່ວຽງຈັນ ແລະ ພີ່ນ້ອງຕ່າງປະເທດອີ່ຫຍັງນະ ກິນເຂົ້າເມືອງເຟືອງນີ້ ຖືວ່າລະດັບໜຶ່ງໄດ໋ ເຄິ່ງໜຶ່ງໄດ໋ນີ້ ຖືວ່ານະເນາະ. ອັນນີ້ກະບັນຍາຍໄປອີກເນາະທຸກຄົນເນາະ ມັນກະມີຂຸມເລັກນ້ອຍນະທຸກຄົນເນາະ ແຕ່ເຂົາເຈົ້າກໍສ້ອມແປງຢູ່ເນາະ. ນີ້ກະບ່ອນນີ້ແຫຼະ ເຮົາກໍຂີ່ລົດນ້ອຍ ເຮົາກໍແຊັກອີ່ຫຍັງໄດ້ສະບາຍ ຂີ່ໄປຂີ່ໄປເນາະ ເຮົາກໍເບິ່ງວິວໄປນຳທາງ ບັນຍາຍໄປເນາະທຸກຄົນເນາະ. ຜູ້ໃດມາເຫັນຄລິບນີ້ເນາະ ເຫັນບ້ານຜູ້ໃດ ເຫັນເຮືອນຜູ້ໃດແລ້ວ ຄອມເມັນແດ່ເດີວ່າເຮືອນຢູ່ຈຸດໃດເນາະ ຫຼືວ່າຢາກໃຫ້ໄປຖ່າຍກ່ຽວກັບຄລິບໃດເນາະ ກໍລອງຄອມເມັນມາທັກທາຍກັນແດ່ເດີທຸກຄົນເດີ ພໍເປັນກຳລັງໃຈເນາະ ໃຫ້ກັນເນາະ. ຕັດມາຮອດຈຸດນີ້ເນາະ ເຮົາກໍມາແວະປິດກ້ອງ ແລ້ວເປີດຖ່າຍຄລິບຕໍ່ໄປເນາະທຸກຄົນເນາະ. ມັນກໍຮອດບ້ານນາທອງແລ້ວນີ້ ເມືອງເຟືອງນີ້ແອດຈະຂໍບັນຍາຍໜ້ອຍໜຶ່ງກ່ຽວກັບເສັ້ນທາງເນາະ ມັນຈະມີແຕ່ສອງບ່ອນນີ້ແຫຼະ. ໂຕນີ້ເປັນຂົວບ້ານນາທອງເດີທຸກຄົນເດີ ຈຸດນີ້ແຫຼະທີ່ມັນຍາກນະ. ຖາມວ່າບ່ອນຍາກແຫຼະ ມັນຈະມີເຫຼືອແຕ່ບ່ອນດຽວນີ້ແຫຼະທີ່ຍາກ ແລ້ວກໍອີກບ່ອນໜຶ່ງເປັນຂົວບ້ານປາກຫາງ. ຂົວບ້ານປາກຫາງນີ້ແອດເຄີຍອັດຄລິບໄປແລ້ວ ແຕ່ບໍ່ໄດ້ອັດຄລິບເຕັມແບບນີ້ນະ ເປັນແບບສະຕໍຣີ ຫຼືວ່າເປັນແບບລຽວອີ່ຫຍັງຫັ້ນນະ ລົງໄປຊື່ໆຫັ້ນນະ. ກໍໄປໄດ້ສະບາຍເນາະ ລົດຈັກລົດນ້ອຍລົດໃຫຍ່ໄປໄດ້ ແຕ່ລົດບັນທຸກນີ້ເຂົາໃຫ້ເວັ້ນລຸ່ມເນາະທຸກຄົນເນາະ ເປັນລົດ 18 ໂຕນເຂົາໃຫ້ລົງລຸ່ມ. ແຕ່ລົດຈັກລົດນ້ອຍ ແຕ່ມັນກໍຊິມາບາງເທື່ອ ບາງມື້ມັນລົດທ່ຽວຫຼາຍນະ ເຮົາກໍຈະໄດ້ມາຊ້າຢູ່ນີ້ເນາະ ມາຊ້າຢູ່ນີ້ ເພາະວ່າເຮົາຕ້ອງໄດ້ຫຼີກກັນເນາະ ເພາະວ່າລົດຄັນໜຶ່ງມັນເຂົ້າຂົວໄດ້ເທື່ອລະເທື່ອນະ ແບບຂົວມັນນ້ອຍເນາະ ມັນຕ້ອງໄປຄັນໜຶ່ງໄປ ຕ້ອງຄັນໜຶ່ງຖ້ານະ. ເວົ້າຜິດເມື່ອກີ້ ຂໍອະໄພເດີທຸກຄົນເດີ. ມາຮອດພີ້ແລ້ວເນາະ ມາຮອດເທິງພູພີ້ແລ້ວເນາະ ມາຊິແວະປິດຄລິບຢູ່ປ້ຳນ້ຳມັນພາດໂຕນີ້. ເຮົາກໍຊິມາແວະເຕີມນ້ຳມັນ ແວະພັກຜ່ອນໜ້ອຍໜຶ່ງເນາະ. ເຮົາຂີ່ລົດມາກໍແວະເຕີມນ້ຳມັນ ແວະເຂົ້າຫ້ອງນອກຫ້ອງນ້ຳເນາະ. ຄືໂຕນີ້ກໍເປັນປ້ຳນ້ຳມັນພາດເນາະ ປ້ຳນ້ຳມັນພາດຂອງເມືອງເຟືອງເນາະ. ເຮົາກໍຊິມາຈົບຄລິບຢູ່ນີ້ເນາະທຸກຄົນເນາະ. ເຈີກັນຄລິບຕໍ່ໄປເດີທຸກຄົນເດີ. ແວະເຕີມນ້ຳມັນກ່ອນ ຫຼັງຈາກນັ້ນຊິຖ່າຍຄລິບໃຫ້ເບິ່ງຄລິບຕໍ່ໄປເດີທຸກຄົນເດີ. ບາຍບາຍ ເຈີກັນ EP ໜ້າ.